ໜຶ່ງງານບຸນຢູ່ທາງເມືອງທົ່ງມີໄຊ ເພິ່ນໄດ້ຈັດຂຶ້ນເປັນງານບຸນບັ້ງໄຟ ເປັນການຈັດຂຶ້ນແບບຄຶກຄື້ນມ່ວນຊື່ນ ເພື່ອຖວາຍແກ່ທາດນາງສາມສີຜິວ ເຊິ່ງມີຈຳນວນເຖິງ 4,000 ບັ້ງນັ້ນເອງທ່ານຜູ້ຊົມ. ສຳລັບທາດດັ່ງກ່າວແມ່ນເປັນນາມແຫ່ງສາວງາມທີ່ມີສາມສີຜິວ ໄດ້ແກ່ສີຟ້າ, ສີໄຂ່ ແລະກໍສີຂາວນັ້ນເອງ. ຊາວເມືອງທົ່ງມີໄຊ ແຂວງໄຊຍະບູລີ ໄດ້ເຮັດບຸນບັ້ງໄຟຢ່າງຄຶກຄື້ນມ່ວນຊື່ນ ເພື່ອຖວາຍແກ່ທາດນາງສາມຜິວ ເຊິ່ງເປັນຮີດຄອງປະເພນີຂອງຊາວເມືອງທົ່ງມີໄຊ ທີ່ໄດ້ສືບທອດກັນມາພາຍຫຼັງສິ້ນສຸດບຸນປີໃໝ່ລາວ 7 ວັນ. ທາດນາງສາມຜິວໄດ້ມີຕຳນານເລົ່າຂານກັນວ່າ ເປັນເວລາດົນນານມາແລ້ວ ຢູ່ເມືອງແຫ່ງໜຶ່ງໃນແດນໃຕ້ຈຳປາສັກໃນປັດຈຸບັນ ມີຍິງສາວຄົນໜຶ່ງໜ້າຕາສວຍງາມ, ຄວາມງາມຂອງນາງໃນວັນໜຶ່ງໄດ້ປ່ຽນແປງໄປຕາມຕອນເຊົ້າສວຍແລງ. ເມື່ອນາງໃຫຍ່ເປັນສາວ, ຄວາມງາມຂອງນາງຍິ່ງເຮັດໃຫ້ຊາວບ້ານຊາວເມືອງຕົກຕະລຶງ, ພ້ອມທັງຫາເລື່ອງໃສ່ນາງວ່າເປັນຄົນເຂັດຄົນຂວາງ, ບໍ່ຍອມໃຫ້ນາງຢູ່ຮ່ວມບ້ານຮ່ວມເມືອງ. ຍ້ອນຄວາມງາມຂອງນາງໄດ້ປ່ຽນໄປຕາມການເວລາ, ຕອນເຊົ້າກໍປ່ຽນເປັນສີຂາວປານຍ້ອງຝ້າຍ, ບາດຍາມຕາເວັນທ່ຽງກໍກາຍເປັນສີໄຂ່ ແລະ ຍາມຕາເວັນຕົກກໍປ່ຽນເປັນສີຟ້າ. ຕົກມາມື້ໜຶ່ງ ນາງໄດ້ຕົກລົງໝັ້ນໝາຍກັບຊາຍຄົນໜຶ່ງ ແລະ ໄດ້ເດີນທາງກັບມາບ້ານຖ້ຳ, ແຕ່ບໍ່ທັນຮອດຍ້ອນຄ່ຳກ່ອນ, ດັ່ງນັ້ນກໍເລີຍພັກຜ່ອນ ນອນຢູ່ບ້ານປາງຄຳ, ປັດຈຸບັນເອີ້ນບ້ານປາງຄາ. ແຕ່ຢູ່ບ້ານນີ້ເພິ່ນບໍ່ໃຫ້ລັກຢູ່ສູ່ນອນນຳກັນກ່ອນແຕ່ງດອງ, ຖ້າຫາກບໍ່ເຄົາລົບປະເພນີກໍຈະມີອັນເປັນໄປ. ແຕ່ຄູ່ບ່າວສາວບໍ່ສົນໃຈຕໍ່ຄຳເຕືອນດັ່ງກ່າວ, ສຸດທ້າຍຮ່າງກາຍກໍຕິດກັນ. ເມື່ອເປັນແນວນັ້ນ, ຊາວບ້ານກໍໄດ້ປ່າວປະກາດໄປເຖິງບ້ານຕ່າງໆ ແລະ ໄດ້ຮອດຫູພະຍາເມືອງຖ້ຳ. ເມື່ອຮູ້ຂ່າວແລ້ວ, ພະຍາກໍໄດ້ມາເບິ່ງ ແລະ ຊອກຫາວິທີເອົາອອກ. ສ່ວນຜູ້ຊາຍບໍ່ມີອັນຕະລາຍຫຍັງ, ແຕ່ແມ່ຍິງກໍຄືນາງສາມຜິວກໍໄດ້ເສຍຊີວິດໄປ. ກ່ອນຈະຂາດໃຈຕາຍ, ນາງໄດ້ສັ່ງວ່າໃຫ້ເອົາສົບຂອງນາງໄປໄວ້ໃນດົງໃຫຍ່ ເໜືອໜອງເທົາກອງເຊີໄຊ ຢູ່ໃຕ້ທົ່ງໃຫຍ່, ແຕ່ບໍ່ມີໃຜຮູ້ວ່າເຂດນັ້ນມັນຢູ່ທາງໃດ. ສະນັ້ນຈຶ່ງໄດ້ປ່າວໄປທົ່ວທຸກບ່ອນ ແລະ ໄປຮອດຫູຂອງຊາວເມືອງຫຼົງ, ເຊິ່ງຄົນເມືອງນີ້ຮູ້ຈັກບ້ານທາດ, ຮູ້ໜອງເທົາກອງເຊີໄຊ, ຮູ້ທົ່ງໃຫຍ່. ພວກເຂົາຈຶ່ງພາກັນຫາມສົບຂອງນາງໄປຝັງຢູ່ບ່ອນນາງບອກ. ໃນເວລາທີ່ພວກເຂົາເດີນທາງມາຮອດບ້ານແຫ່ງໜຶ່ງ, ກໍວາແຂນອອກເພື່ອແທກ ແລະ ຂຸດຂຸມຝັງ, ປັດຈຸບັນເອີ້ນບ້ານເມືອງວາ, ແຕ່ກໍບໍ່ຝັງ, ແລ້ວຫາມໄປຕໍ່ຈົນຮອດບ້ານໜຶ່ງ. ພວກເຂົາກໍຫຼິ້ນເບ້ຍຫຼິ້ນໂປ່ງ, ປັດຈຸບັນເອີ້ນບ້ານເປ້ຍ. ຫຼັງຈາກຮອດເມືອງຫຼົງ, ບ່ອນທີ່ນາງໄດ້ສັ່ງໄວ້ກ່ອນຕາຍ, ຊາວເມືອງຫຼົງກໍໄດ້ຈັດພິທີຝັງສົບຂອງນາງ, ແລ້ວກໍທາດກວມສົບຂອງນາງເອົາໄວ້ ຈົນກາຍເປັນທາດນາງສາມຜິວ. ສະນັ້ນໃນທຸກໆປີ ຫຼັງຈາກກຸດສົງການປີໃໝ່ລາວສິ້ນສຸດລົງ 7 ວັນ, ຊາວເມືອງຫຼົງຈຶ່ງຈັດບຸນຈູດບັ້ງໄຟເພື່ອຖວາຍແກ່ນາງສາມຜິວ ແລະ ໄດ້ກາຍເປັນຮີດຄອງປະເພນີຂອງຊາວເມືອງທົ່ງມີໄຊ ທີ່ໄດ້ສືບທອດກັນມາຈົນຮອດປັດຈຸບັນ.